ລົງມານີ້ເລີຍທຸກຄົນ ແຕ່ມັນບໍ່ຢຽບເນາະ. ນີ້ທຸກຄົນ ມັນທຳງານເນາະ. ຍິງເອົາແຫຼະ ໝູກຕົວຜູ້ ຖືກບໍ່? ຖືກ ສະຖິ ພານໃຫຍ່ເພິ່ນມານມາທຸກຄົນເອີຍ ນີ້ ຍັງຍາວເນາະ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ກໍຊິໄປຫາອອກໄຕ່ຕາກ່ອນທຸກຄົນເນາະ. ຫຼັງຈາກເຮົາມາແຕ່ບ້ານຮອດປະມານ 5 ທຸ່ມທຸກຄົນເອີຍເນາະ. ເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິອອກໄຕ່ຕາມື້ນີ້. ແຕ່ທີມງານພານຮຽງຫັ້ນ ເພິ່ນກໍໄປແລ້ວທຸກຄົນເນາະ. ທີມງານເຮົາກໍໄປແລ້ວສ່ວນໜຶ່ງ ພານຮຽງເພິ່ນພາໄປນັ່ງຕົ້ນບັກໄຮສອງຕົ້ນທຸກຄົນເອີຍເນາະ. ຄືວ່າແຍກກັນນັ່ງບ່ອນລະສອງຄົນເນາະ. ແລ້ວກໍພານຮຽງກັບພານມອງ ແລ້ວກໍຊິໄປເລາະຕໍ່ທຸກຄົນ. ສ່ວນນາຍພານເອງກໍຊິພາພານຕ້ອມໄປນັ່ງກົກບັກໄຮຄືກັນ ແລ້ວກໍນາຍພານກໍຊິເລາະຕໍ່ຄືກັນເນາະມື້ນີ້. ໄປມື້ນີ້ກໍສາມຄົນທຸກຄົນ ພານກຸ້ງ ແລ້ວກໍພານຕ້ອມ ແລ້ວກໍນາຍພານເອງເນາະ. ໄປລຸ້ນກັນວ່າຊິໝານອີ່ຫຍັງນີ້. ພານຕ້ອມເພິ່ນກໍໄປຖ້າຢູ່ພຸ້ນແຫຼະ ຢູ່ເດີ່ນພຸ້ນ. ຍັງພານກຸ້ງ ຈັກເພິ່ນມາແລ້ວຫຼືບໍ່ເນາະ. ເຮົາກໍຊິຄອຍຍ່າງຖ້າເພິ່ນເລື້ອຍໆເນາະ. ຫຼັງອອກເຮົາໄຕ່ຕາຄືນນີ້ ເຮົາບໍ່ພໍ້ຫຍັງທຸກຄົນເດ້ເນາະ. ເຮົາກໍຊິອອກລັດເຊົາຕໍ່ບັດນີ້. ພານກຸ້ງກັບພານຕ້ອມເພິ່ນໄປແລ້ວທຸກຄົນ ເພິ່ນໄປນົກກົກບັກໄຮນະເນາະ. ໂອ້ ອາກາດມື້ນີ້ເຢັນເດ້ທຸກຄົນ ມີລົມເນາະ ລົມໜາວ. ຍ່າງບໍ່ໄຫວ ມານອນກັບພານປ່າຄືນ. ນອນໂມງເຊົ້ານີ້ແຫຼະ ປະມານ 4 ໂມງເຊົ້າຫາ 5 ໂມງນີ້ແຫຼະ ນາຍພານນອນຊົ່ວໂມງໜຶ່ງເນາະ. ຕື່ນມາກໍຊິຂຶ້ນນີ້ແຫຼະ ຫຼັງພູມັນຕໍ່ທຸກຄົນເອີຍ. ມຶງບັກຂີ້ຄ້ານເຮົາຢູ່ນີ້ເນາະ. ບໍ່ທຳງານຊັ້ນທຸກຄົນເອີຍເນາະ ແຕ່ວ່າມັນບໍ່ມາທ່ຽວທຸກຄົນເນາະ ມັນໄປທ່ຽວທາງໃໝ່. ປົກກະຕິນີ້ໝາກຖອກໃຫຍ່ຊິທ່ຽວນີ້ທຸກຄົນ ແຕ່ນີ້ເຮົາບໍ່ເຫັນເນາະ ແຕ່ເຮົາກໍຊິຂຶ້ນໄປເທິງພຸ້ນເລີຍທຸກຄົນ ຊິໄດ້ໝູນປາຂຶ້ນເທິງພຸ້ນແຫຼະ. ໄປເບິ່ງຫຼັງເທິງແລ້ວເຮົາກໍຈັ່ງຊິລົງລຸ່ມທຸກຄົນເລີຍ. ກໍຮອກ ກໍຮອກ ມັນຮ້ອງຢູ່ເທິງທຸກຄົນ. ແຕ່ນາຍພານຄືຊິບໍ່ໄດ້ທັບດອກກໍຮອກ ເພາະວ່າເຮົາມາຢາມກັບຫຼັກເນາະ. ທາງມັນຄືທ່ຽວຂຶ້ນມານີ້ທຸກຄົນ ນີ້ຄືທາງໝູເລີຍ ນາຍພານຍ່າງຢູ່ນີ້. ຊິບໍ່ປາຍ ສະໜັດແຕ່ແມງເຫຼືອມແລ້ວທຸກຄົນເອີຍ. ເອົ້າ ເຫຼືອມກໍເຫຼືອມແລ້ວວະ. ມັນປ່ຽນເບື້ອງເດັ່ນນະ ມັນໄປເດັ່ນເບື້ອງໃໝ່ທຸກຄົນ. ກຳລັງຈອບບັກຫາງພົ້ວ ກຳລັງຈອບບັກຫາງພົ້ວ. ບໍ່ ບໍ່. ເປັນຈັ່ງໃດລະທາງນັ້ນ ນົກໜູປູປີກມີຢູ່ບໍ່? ວ່າ ຄືວ່າເບິດສະພາບ. ມີແຕ່ຮອຍເກົ່າມັນເດັ່ນທຸກຄົນເອີຍ. ແຕ່ເຮົາຊິອ້ອມພູມັນເດ້ທຸກຄົນ ເພາະວ່າເຮົາຊິອ້ອມໄປເບິ່ງກັບຫຼັກເຮົາເນາະ. ເບິ່ງທາງແລກໜຶ່ງບໍ່ຖືກທຸກຄົນ ຫຼືວ່າມັນບໍ່ທ່ຽວເນາະ. ນີ້ເຮົາຊິອ້ອມໄປຂ້າງເບິ່ງນີ້ ເຮົາຊິນັ່ງເບິ່ງກ່ອນຈັກ 10 ນາທີທຸກຄົນເອີຍ ເພາະວ່າມັນຫາທ່ຽວກິນແຖວນີ້ເນາະ. ມັນເປັນເລນ ມັນເປັນສານ ມັນຫາກິນທຸກຄົນ. ວ່າຈັ່ງໃດນາຍພານ ວ່າຈັ່ງໃດ? ຖືຢູ່ ຖືຢູ່. ຕອນນີ້ຢູ່ກັບໄອ້ພິດບໍ? ເປັນຈັ່ງໃດ ເຫດການເປັນຈັ່ງໃດ? ສຽງໝູຢູ່ລຸ່ມທຸກຄົນ ໝູມັນເຄືອງຂີ້ຫີນຢູ່ລຸ່ມນີ້ເນາະ. ຈັກມັນເຄືອງ ຈັກມັນໂຄມແຫຼະທຸກຄົນເອີຍ. ຫຼັງຈາກເຮົານັ່ງປະມານ 20 ນາທີ ຫຼືວ່າ 20 ນາທີເນາະທຸກຄົນ ບໍ່ເຫັນຂຶ້ນມາທຸກຄົນ ໄດ້ຍິນແຕ່ສຽງຢູ່ລຸ່ມພຸ້ນເນາະ. ມັນໃຫ້ພານຊິລົງໄປລຸ່ມກ່ອນມັນທຸກຄົນເອີຍ. ບໍ່ພໍ້ຫຍັງເລີຍທຸກຄົນເອີຍ ມິດເນາະ ພໍ້ແຕ່ກະຮອກສອງໂຕເຊົ້າ ແຕ່ນາຍພານບໍ່ໄດ້ທັບນະ ຈອບເລ່ນຊື່ໆ. ຄືວ່າພູໜ່ວຍນີ້ຫັ້ນກະມີຊາວບ້ານເພິ່ນຂຶ້ນມາແຕ່ວານນີ້ກໍມື້ຊືນເນາະ ພໍ້ເພິ່ນຢູ່ລຸ່ມນີ້ ເພິ່ນວ່າເພິ່ນຂຶ້ນມາທາງພູມັນ. ນາຍພານເຂົ້າມາກະນີ້ແຫຼະ ເຂົ້າມາເບິ່ງກັບດັກນາຍພານ ນາຍພານກໍບໍ່ໄດ້ຂຶ້ນມາດອກທຸກຄົນເອີຍ. ໄງ ຂຶ້ນພູລົງພູທຸກຄົນ ພູບັກສັ້ນໆເລີຍ. ນີ້ຮອຍເກົ່າມັນທຸກຄົນເອີຍ ຮອຍມັນເດັ່ນວານນີ້ເນາະ. ນີ້ ຊາວບ້ານເພິ່ນວ່າເພິ່ນຂຶ້ນມາມື້ວານນີ້ ເຫັນຮອຍມັນເດັ່ນແຖວນີ້ ໃໝ່ໆ ຊິແມ່ນວານນີ້ທຸກຄົນເນາະ. ມັນລົງໄປພຸ້ນ ມັນລົງໄປທາງພຸ້ນເລີຍ. ໝູແມ່ລູກອ່ອນທຸກຄົນເລີຍເນາະ ລູກມັນກໍໃຫຍ່ແຫຼະ ເພາະວ່າແມ່ມັນນີ້ແມ່ຄ້າງໃຫຍ່ເລີຍທຸກຄົນ. ຖືວ່າກັບດັກຂອງເຮົາຢູ່ຫຼັງພູມັນນີ້ບໍ່ທຳງານຈັກຫຼັງທຸກຄົນເນາະ. ຖືວ່າໝູມັນບໍ່ທ່ຽວທຸກຄົນ ມັນທ່ຽວຕັ້ງແຕ່ພີ້ ບ່ອນນອກພີ້ເນາະ ບ່ອນທາງເຮົາຂຶ້ນພີ້ ມັນທ່ຽວ ໝູປະມານຫົກເຈັດໂຕນີ້ແຫຼະເນາະ ໝູແມ່ລູກອ່ອນທຸກຄົນ. ບັດນີ້ເຮົາຊິໄປຈ່າຍລຸ່ມພຸ້ນອີກເນາະ ບັດນີ້ ໄປ ໄປ ໄປລຸ້ນກັນ ຍັງຢູ່ຈ່າຍລຸ່ມປະມານຫົກເຈັດຫຼັງທຸກຄົນເລີຍເນາະ. ຮອຍມັນລົງມານີ້ເລີຍທຸກຄົນ ແຕ່ມັນບໍ່ຢຽບເນາະ. ນີ້ ມັນຂ້າມມາ ມັນຂ້າມໄປພຸ້ນເລີຍທຸກຄົນ ມັນບໍ່ຢຽບທຸກຄົນ. ດຽວນາຍພານຊິແປງໃໝ່ກ່ອນເນາະ ໄປຕໍ່ທຸກຄົນເລີຍ. ບໍ່ທຳງານເນາະ ມັນບໍ່ຢຽບເນາະ ຖືວ່າມັນຂ້າມໄປໜ້ອຍດຽວ ລາດໜ້ອຍດຽວທຸກຄົນເລີຍ ມັນບໍ່ຢຽບ. ໄປລຸ້ນກັນຕໍ່ກັນ ຍັງຢູ່ປະມານສີ່ຫ້າຫຼັງນີ້ແຫຼະ. ກັບດັກເຮົາບໍ່ໄດ້ແປງເນາະ. ນີ້ທຸກຄົນ ໝູນີ້ຍັງຢູ່ຫຼັງພູມັນເດ້ທຸກຄົນເອີຍ. ນີ້ເຫັນຮອຍ ຮອຍມັນເລາະກິນນຳທາງຢູ່. ສະແດງວ່າໝູຊຸມນີ້ມັນກະຍັງຢູ່ຫຼັງພູມັນເນາະ ມັນບໍ່ທັນໄດ້ໜີທຸກຄົນເອີຍ. ໂອ້ຍ ມັນລົງໄປກິນໝາກແຕ້ທີ່ແຖວກັບດັກນາຍພານນະ ແຕ່ມັນບໍ່ໄດ້ຢຽບທຸກຄົນເອີຍເນາະ. ໄດ້ຍິນວ່າພານໃຫຍ່ເພິ່ນໝານເດ້ທຸກຄົນ ບໍ່ຮູ້ວ່າເພິ່ນໝານອີ່ຫຍັງເນາະ. ພຸ້ນແຫຼະ ເຮົາກະຊິຍັງກັບດັກຢູ່ສາມຫຼັງທຸກຄົນເດ້. ເຮົາກະຊິຢາມກັບດັກແລ້ວ ເຮົາກະຊິກັບຖຽງນານ້ອຍເຮົາຄືເກົ່າເນາະ. ເຂົ້າເບິ່ງກັບດັກບັກຫາງປົວກ່ອນທຸກຄົນເອີຍ. ໃສ່ໄວ້ຫຼັງໜຶ່ງວ່າເນາະ ໃສ່ຫຼັງໜຶ່ງແລ້ວກໍຝົນຕົກມາກໍເລີຍບໍ່ໄດ້ໃສ່ທຸກຄົນ. ໂອ້ ຍັງຢູ່. ໂອ້ ທຳງານທຸກຄົນ ທຳງານ ນີ້. ໂອ້ ເຮົາບໍ່ໄດ້ມາຢາມເນາະທຸກຄົນ ທຳງານທຸກຄົນ. ບັກຫາງປົວບໍ່ຈັກ ນີ້ທຸກຄົນ ມັນທຳງານເນາະ. ເຮົາບໍ່ໄດ້ມາຢາມ ເຮົາກັບບ້ານເຫິງນະທຸກຄົນ. ໂອ້ ຈົນເນົ່າເບິດທຸກຄົນ. ໜູຫວາຍທຸກຄົນ ນີ້ ໜູຫວາຍ. ໂອ້ ຈົນເນົ່າເບິດ ຕາເສຍດາຍທຸກຄົນເອີຍ. ພີ້ ລູກມັນບັກໃຫຍ່ເລີຍ. ໂອ້ ຫຼັງຈາກເຮົາໃສ່ຂວາງກະຮອກໄວ້ເນາະທຸກຄົນ ນີ້ຖືກໜູຫວາຍທຸກຄົນ ໂຕບັກໃຫຍ່ເລີຍນີ້ ຈົນເນົ່າຈົນເປື່ອຍນະທຸກຄົນ. ເພາະວ່າເຮົາກັບບ້ານເຫິງເນາະ 3-4 ວັນພຸ້ນແຫຼະ ເຮົາກັບບ້ານເບິ່ງໜຶ່ງ ເຮົາຈັ່ງໄດ້ມາເນາະທຸກຄົນ. ໂອ້ ຕາເສຍດາຍເດ້ທຸກຄົນເອີຍ ມີຢູ່ສ່ຳໂປ້ງແຂນນະ ໜູຫວາຍໂຕນີ້. ໜາຍ ໃສ່ຫຼັງດຽວກໍຖືກຊ້ຳທຸກຄົນເນາະ. ໂອ້ ເອົ້າ ເຮົາມາພໍ້ທັບທີມງານພານປ່າແຫຼະ ຈັກເພິ່ນຊິໝານບໍ່ໝານເນາະ ເພິ່ນຊິໝານຫຍັງນີ້ ມາພານປ່ານີ້. ໃສລະ ໝານຫຍັງພານປ່າເຮົານີ້? ໝານຫຍັງ ໄປເບິດຄືນສອດແຈ້ງ ບໍ່ໝານຫຍັງເລີຍ. ບໍ່ພໍ້ຫຍັງບໍ່? ບໍ່. ໃສຊັ້ນໝໍແຫຼ? ໝໍແຫຼໄປຕໍ່ໄກ່. ໄປຕໍ່ໄກ່. ຈັ່ງໃດ ເຂົ້າຢູ່ບໍ່ໄກ່? ບໍ່ທັນມາຕິ? ບໍ່ທັນມາ. ເຈົ້າທັບຫຍັງວັນເສົາ? ບໍ່ໄດ້ທັບຫຍັງເລີຍ. ໃຜກະບັງ ໃຜຈະທັບ? ພານຮຽງ ຢູ່ພູມັນຫັ້ນໃດ? ບໍ່ນະ ຢູ່ອາໂສນພຸ້ນ. ໂອ້ ໝານແຫຼະ? ໝານ. ໂອ້. ໝານບໍ່ເຮີ້ຍ? ໝານ. ໄດ້ຍິນວ່າທັບໂພນ ແຕກສະເລີຍໂພນ. ໂອ້ຍ ໝານໂພນ ເພິ່ນທັບຢູ່ອາໂສນບໍ່ຫະ? ເອີ. ໂອ້ ບໍ່ພໍ້ຫຍັງເລີຍ ໝູມັນເດັ່ນຢູ່ພີ້ເນາະ ຈ່າຍດຸ່ມ. ເປັນແນວໃດ ຢູ່ໃສນີ້ນີ້? ຄັນເຮົາໄປພໍ້ມັນຫະ ມັນອັກ ມັນບໍ່ເບິ່ງໃຜ. ມີແຕ່ຖ້າຕື່ນ ແມ່ນ ຄັນເຫັນໃຜແລ້ວລອຍໜີ. ຫາກແຕ່ວ່າບັນຍາກາດຫັ້ນ ໂອກາດໃຫ້ພໍ້ ກໍຊິວ່າພໍ້ບໍ່ສູ່ຄົນ ສະດຸດໃນຫົນທາງນີ້ ເຮົາໄປພໍ້ກັນແລ້ວ ບໍ່ທັນໄດ້ຮອດປານກົກແຕກ ມັນກໍກຶກແລ້ວ. ໂອ້ ແນວນັ້ນ ເອີ. ຫາກຂ້ອຍເຫັນມັນກິນໝາກແຕະຢູ່ສາມຕົ້ນ ມັນລວງແຫ້ວຂ້ອຍ. ໂອ້ ມັນບໍ່ເຂົ້າເນາະແຫ້ວ. ບໍ່ເຂົ້າແຫ້ວ. ບໍ່ຢຽບພໍຫຼັງບໍ່ນີ້? ບໍ່ຢຽບພໍຫຼັງເລີຍ ຢຽບແຕ່ຫຼັງຢູ່ນີ້ແຫຼະ ຢູ່ຖ້ຳໂຕນີ້ ນີ້. ບາງຢານີ້ໄດ ຍິງຈອງ. ເຮົາມາຮອດພານປ່າແລ້ວ ພານປ່າເພິ່ນກະໝານໄດ໋ທຸກຄົນເນາະ ໝານນົກໜູປູປີກເຮົານີ້ແຫຼະ. ສາຍຫຼອກສາຍລົບກະມີທຸກຄົນເລີຍເນາະ. ພານແປ້ວເຮັດຫຍັງນີ້? ນົກເຂົ້າ. ໃສຈິງຈອກຢູ່ໃສ? ເດ້ ຈິງຈອກແລ້ວຢູ່ໃນຮ້ານ. ໂອ້ ໂອ້ ເພິ່ນກໍໄລ່ຈິງຈອກ ຈິງຈອກເນາະ. ຕົ້ນໄມ້ໃຫຍ່ສ່ຳໃດລະ? ສ່ຳຖັງສີ. ຖັງສີ. ເອີ ຍິງແລ່ນຫັ້ນ ຍິງຕົກລົງໂກນບາດນີ້. ມັນຄືອອກຍາມນີ້? ມັນອອກກາງຄືນ. ກາງຄືນ. ເອີ ພານແປ້ວເຍືອງຄືນນີ້ເຫັນ. ມັນອອກແຕ່ກາງເວັນ ກາງຄືນ ມັນບໍ່ໄດ້ເຂົ້າຍາມແລງ. ມັນອອກເຄິ່ງໂຕກັບໂກນ. ໃຫຍ່ບໍ່ລະ? ໂກນກະວ່າ ຫ້ວຍ ຂ້ອຍຢ້ານກຳແໜ້ນຢູ່ດອກຫາງ. ເອີ. ໝໍແປ້ວບໍ່ເຫັນ. ເຍືອງກາງຄືນເຫັນ. ເອີ ສະແດງວ່າພານແປ້ວຕາດີເຕີບເນາະ. ແມ່ນ. ໂອ້ຍ ມັນແມ່ນເຫຼັກໄຫຼບໍ່ນີ້? ເອີ. ໂອ້ຍ ນີ້ເດ້ ນີ້ ໂອ້ ໝານເດ້ນີ້. ໝານຄັກ ໝານຄັກ ໝານແນ່. ໂອ້. ທີມງານກໍໄລ່ໄດ້ທຸກຄົນເນາະ ມັນກໍເຂົ້າມາເລື້ອຍໆ ນົກເປົ້າສາມໂຕທຸກຄົນ ແລ້ວກໍບັກຫາງພວກອີກສອງ ນົກໄຊອີກໂຕໜຶ່ງເນາະ ກໍແຊວທຸກຄົນເອີຍ. ໃຫ້ມີກະປາຍ ນີ້ທີມງານ ເອົາທັນຕົວນັ້ນກໍໄດ້ສາມ ໃນກະຮອກມັນ ນີ້ ໂອ້ ນົກກໍມີນຳນີ້ ນົກກະໂຫຼກເນາະ ສອງ ກະຮອກໄລ່ນີ້ສອງໂຕ ມັນມືຍິງບໍ່ໄດ້ ກະຮອກສອງໂຕທຸກຄົນ. ໂອ້ຍ ໄດ້ຍິນຂ່າວວ່າຈະຍິງໝູ ຍິງຫັ້ນແຫຼະ ໝູຕົວຜູ້ ຖືກບໍ່? ຖືກ ສະຖິ ອີຫຍັງລະ? ໂພດ ຫ້ວຍ ແຮະ ຂ້ອຍຍິງໂພດ ຍິງຂີ້ດິນໂພດ ເອີ ຄິດວ່າແມ່ນໝູ ຈະເຫັນໝູບໍ່ທຳອິດ? ເພາະໝູມັນຄົບກິນໝາກແຕະ ເອີ ນຳຂຶ້ນໄປກໍເຮັດກຸມຸມກຸມຸມແນວນີ້ ຫ້ວຍ ໝູໂລດແລ້ວ ນຳໂລດສະຖິ ເອີ ນີ້ທີມງານເຮົາໄລ່ທຸກຄົນເອີຍ ນີ້ກະຮອກສີ່ໂຕເນາະ ນົກເປົ້າກະສີ່ໂຕທຸກຄົນເອີຍ ແລ້ວກະນົກຄົນໂດກອີກສອງເນາະ ນົກກະແຊວໂຕໜຶ່ງທຸກຄົນ ນົກໄຊໂຕໜຶ່ງເນາະ ຖືວ່າມື້ໝານຂອງເຮົາມື້ນີ້ ຍັງພານໃໝ່ ພານໃຫຍ່ອີກ ຍັງລໍພານໃຫຍ່ເນາະ ວ່າເພິ່ນໝານເດ້ຕອນເຊົ້ານີ້ ຈັກເພິ່ນໝານອີ່ຫຍັງເນາະ ກໍບໍ່ຮູ້. ໂອ້ຍ ມັນຍັງເປັນຂ່າວສານຢູ່ ບໍ່ ຄັນວ່າບັດໜ້າມັດທັງດຸ່ມໄວ້ເດີ ຊິສິກເອົາ ສິກເອົາ ມັນຈະບໍ່ ໂອ້ຍ ປ່ຽນໝໍ້ໜຶ່ງແລ້ວນະ ແນ່ ປ່ຽນໝໍ້ໜຶ່ງມັນຈະງ່າຍ ຄາວດຽວ ປ່ຽນໝໍ້ໜຶ່ງຄາວດຽວ ມັນກໍໄດ້ກິນ ພໍຜິວ ປ່ຽນພັນເນາະ ນ້ຳເຮົາໃສ່ ເອົາບໍ່? ຕ້ອງຊິມາໃໝ່ ໃສ່ ຊົ່ວໂມງຜ່ານແລ້ວ ຍັງແຕ່ຄົນຕິດຕາມບໍ່ທັນຜ່ານ ຄົນເບິ່ງຫົວໜ້າກວນກວ່າ ຂ້ອຍຊິໄປປັບແລ້ວ ມາ ເອີ ດຽວກ່ອນ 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 ເອົາຕົວນັ້ນໃສ່ເລີຍເນາະ ເອົາຕົວນີ້ໃສ່ເລີຍ ມັນຈະຮ້ອນນີ້ ເອົາ ຕາຍໆ ເປັນຫົວໜ້າກໍຍັງວ່າບໍ່ເຫັນຮຸ່ງ ລາອອກເດີ ແຕ່ຫົວໜ້າກໍຍັງ ໂອ້ ນ້ຳໜ້ອຍ ຍັງໜ້ອຍເດ້ນີ້ ເອີ ກໍພໍດີແຫຼະ ມັນສຸກແລ້ວ ມັນຊິສຸກແຫ້ງແລ້ວ ໂອ້ຍ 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 ກັນ ເຂົ້າລຸ່ມກ່ອນ ຍິງໄດ້ຊ່ຳ 40 ຂ້ອຍຊິໄປເບິ່ງບັກໄຮ່ທາງນັ້ນບໍ່ ທາງໃດມັນເນາະ ທາງພູຫວາຍ ມັນເຄີຍເປັນຄືກັນ ແມ່ນ ຍາມນີ້ເຮົາເບິ່ງ ເອີ ບັກໄຮ່ນີ້ ແຖວອັນນີ້ເດ້ຊະ ທາງໄປຊິ ໂອ້ ເອົາມາໃຫ້ໄອ້ລ້ານ ເພາະວ່າເພິ່ນລຳໄລນຳທ່ຽວນະ ຂ້ອຍທັບບໍ່ໄດ້ ນີ້ບໍ່ເຈົ້າໝານຫັ້ນ ໂອ້ ໝານກໍໝານອັນນີ້ເນາະ ນີ້ ແມງຍາວທຸກຄົນເອີຍເນາະ ເຮົາລົງ ເຮົາລົງນີ້ ເຮົາລົງ ບໍ່ແມ່ນເຮົາລົງ ເຮົາລົງ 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 ໂອ້ ເປັນສາຍເລີຍທຸກຄົນເອີຍ ນົກເປົ້າ ເທິງນົກເປົ້າ ເທິງນົກກະໂຫຼກເນາະ ນີ້ນົກກະແຊວທຸກຄົນ ຖ້າບໍ່ຢາກລຸກມັນຍິງນົກກະນັ້ນ ກ່ອນເຮົາຄືນນີ້ບໍ່ນີ້ ເດີ ຕີຕາໃສ່ເດີ ຕີຕາໃສ່ເດີ ນີ້ເຜົາເຮົາຄືນນີ້ ຕີຕາໃສ່ ດາບບາງ ດາບບາງ ພໍດີເຄື່ອງໝໍ້ນ້ອຍທຸກຄົນ ບັດອີຫຼ້າຄໍເຫຼືອງ ໂຕເຫຼືອງໆກໍມີເດ້ ໂຕຄືອັນນັ້ນ ໂຕຄືແບບເຫຼືອງ ຄືແບບນີ້ໂລດກໍມີ ເຂົາໄດ້ຢູ່ໃນຫົວປົງນີ້ ກໍເຄີຍໄລ່ມັນຢູ່ເທື່ອໜຶ່ງ ພວກໄອ້ນ້ອງໄດ້ ຄວາມສຸກຂອງຄົນມາປ່າເດ້ທຸກຄົນ ອາຫານການກິນ ເຂົາຂອງເຂົາເອົາເມືອໄປເປັນເລີຍ ເປັນດອນ ເອົາມືຈ້ຳແຈ່ວ ກໍໄດ້ຢູ່ໄດ້ກິນແຕ່ລະມື້ກໍໄດ້ ໃຫ້ແນ່ໃຈແບບວ່າເຮົາປີ້ງກິນກັບຕຳບັກຖົ່ວປາດຸກບາດ ບໍ່ ຄັນເຮົາລ້ຽງນະ ເຮົາບໍ່ເລັງຫົວອາຫານ ເຮົາລ້ຽງເອງນະ ບໍ່ເລື່ອງຂອງກິນ ພັນຢູ່ເຮືອນ ເຂົາກໍຍັງລ້ຽງເກືອເຮົາ ກິນໄດ້ເບິດ ຂ້ອຍກິນບໍ່ໄດ້ແຕ່ເສົາໄຟຟ້າ ສຳຄັນວ່າເຮົາບໍ່ເອົາຫົວອາຫານມາລ້ຽງ ໃຜວ່າເອົາອັນນັ້ນ ຜັກນ້ຳເຮົານະ ເອີ ໂອ້ ຢູ່ປ່າຢູ່ດົງໄດ໋ ມີໝາກກ້ວຍທະນີນີ້ ຕົກລົງວ່າມື້ອື່ນບໍ່ອ້າຍກັນ ເບິ່ງຊີມກ່ອນ ອັນນີ້ແຫຼະຢູ່ທີມງານເຮົາ ໂອ້ຍ ທີມງານສາຍຄຸນນະພາບ ອັນໃດຢູ່ນຳກັນ ມັນຈະເຂົ້າໄປ ກົກມັນໜ້ອຍເນາະ ຍາມໃດຄົບຊິມບໍ່ໄດ້ມັນ ເຂົ້າໄປກ່ອນບັດນີ້ ເອົາ ເຂົ້າ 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 ມາ ມາທຸກຄົນ ກິນເຂົ້າເຊົ້ານຳກັນທຸກຄົນມື້ນີ້ເນາະ ອາຫານເຮົາກະຫຼາຍດີທຸກຄົນ ກະເລີຍມີເທິງອ່ອມກົບ ແລ້ວກະລາບບາງ ແລ້ວກະມີຕຳກ້ວຍທານີ ແລ້ວກະຂາດບໍ່ໄດ້ກະຄືນີ້ແຫຼະທຸກຄົນ. ເຮັດແຕ່ແນວຫຼິ້ນເພິ່ນວ່າ ໂອ້ຍ ນີ້ກະພິກລອງທຸກຄົນ. ງ່າຍກົບໂລດຊິເວົ້າ. ມາ ມາ ອາຫານຫຼາກຫຼາຍມື້ນີ້. ໃສ່ຢາກຫົວເນາະ. ມື້ນີ້ມີປະຫວັດສາດ. ນັ້ນ ຂ້ອຍມັກນີ້ ເດີ ຍິງຂອນ. ຂ້ອຍມັກນີ້ ຂ້ອຍມັກຕຳກ້ວຍທານີເດ້ ຂ້ອຍມັກ. ມາປ່າມາດົງ ຖ້າຈະໄດ້ໄປໂກບູບູຢູ່ ຍິງເລີຍ. ເຂົ້າໄປທາງກຳດູລະ ມັນບາເນາະ. ຕອນໃດ? ຕອນຢູ່ໄປດວງເຈົ້າເດ້. ລົງກົບ ລົງຍັງ. ໂອ້ຍ ກຳໃດກໍຈ້າມບາດ. ໃຫ້ມັນລົງໃສ່ອີກ. ເອົາໂລດ ໂອ້ຍ ເຈັບທ້ອງບໍ່? ແລ້ວເບິ່ງໄປໂຄບູບູຍັງບໍ່ຕາຍ. ລຽນຕາຍ. ປະເພດກ້ວຍຕານີນີ້ ໃຜກິນບໍ່ຈ້າມນີ້ ເຂົາວ່າຜີປອບ. ບໍ່ແມ່ນ ຖ້າວ່າເຮົາເຮັດແບບອັນນັ້ນ ມັນຊິບໍ່ຈ້າມໄດ້ພັນ. ຄັນເຮົາໃສ່ສົ້ມເທິງມາ ບໍ່ຈ້າມ. ໂອ້ ເຈົ້າເຮັດຄັກເນາະ. ເຈົ້າຕອນນັ້ນບໍ່? ບໍ່ ຄິ້ວມັນ ເອົາອອກຄິ້ວມັນ. ເຈົ້າໜຶ່ງໄປຮອດຫັ້ນ ຄືແບບວ່າຊິເພື່ອໄດ້ໂກດ ຈະໄດ້ໄອ້ຫຼານ ເພື່ອນນີ້ບໍ່? ໄມ່ເພື່ອຢູ່ເນາະ. ນອນຖ້າບໍ່? ອີງລົງຊິຫຼັບເອງ. ບ້ານກຸ້ງນີ້ເຂົ້າເບິດກໍບໍ່ປາ ບໍ່ຕີ. ຂ້ອຍກໍນອນຄືກັນ ເຫັນບໍ່ ຂ້ອຍປ່ຽນວ່າ ຈັກໜ້ອຍຊິອອກຊ້ຳບໍ່ຈັກ. ປ່ຽນແລ້ວນອນ ບັດຂ້ອຍໄປນັ່ງກາງທາງ ຂ້ອຍກໍເລີຍຫຍັບອອກກາງທາງ. ເຮີ້ຍ ຈັ່ງໃດຕົ້ນບັກບົກ ໝໍ້ຕົ້ນບັກໄຮໃຫ້ເຂົາຢູ່ບໍ່? ນອນກາງທາງເລີຍ. ຢ້ານເພິ່ນມາໃຕ້ຕາເດ້. ໝໍ້ຕົ້ນບັກໄຮທາກແລ້ວ ນີ້ ນ້ຳລາຍຈົນເປັນເຫີຍໂຍດໆນະຫັ້ນເນາະ. ຄູ່ມື້ນະຫັ້ນ ຄູ່ມື້ ແຄມທາງຫັ້ນ. ໃນທາງເຂົາຕົ້ນບັກໄຮ. ຄູ່ມື້ນະຫັ້ນ. ເອົາອອກກ່ອນທຸກຄົນເອີຍ. ມັນພໍຄົນ ມັນຊິໄປໄດ້ ອັນນັ້ນກ່ອນ ຕົ້ມນ້ຳກິນກ່ອນ ບໍ່ມີນ້ຳກິນໄດ໋. ເຊີຊິອວຍ ເຊີຊິອວຍກ່ຽວ ມີແຕ່ແລ່ນປິກແກກປິກແກກ ເສືອເຂົ້າໄປ. ບ້ານໃຫຍ່ເສຍ ໂອ້ ແບບນີ້ໄວ້ ເອົາໜ້ອຍມານີ້ ເອົາຟືນມາແດ່ໂດນໜຶ່ງ. ກິນເຂົ້າກິນນ້ຳແລ້ວກໍນາຍພານກໍຊິຂໍປິດຄລິບໄວ້ສ່ຳນີ້ທຸກຄົນເອີຍເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.